ມື້ນີ້ກໍເປັນອີກມື້ໜຶ່ງເນາະ ຊິມາລັງສັນເມນູອາຫານແບບພື້ນບ້ານເນາະພີ່ນ້ອງ. ງູສິງພີ່ນ້ອງ ງູສິງເນາະ. ອັນນີ້ກໍບໍ່ແມ່ນຄົນທຳມະດາເນາະ ດອກເຕີຍັງເອີ້ນທ່ານເລຍເຮີ ພີ່ນ້ອງເອີຍ. ມາພົບພໍ້ກັນເມນູສີຊົ່ວງູສິງ ແບບບ້ານໆເຮົາ ບໍ່ໄດ້ໃຊ້ພິຖີພິຖັນເນາະ. ບັດກິນແຊບໆເນາະ ຊິຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງລີລາການກິນຂອງທ່ານເລຍເຮີ ເພິ່ນຊິກິນແບບໃດເນາະ. ກິນເປັນຕາແຊບພີ່ນ້ອງເອີຍ ເຮັດຫຍັງກິນກໍຄືເປັນຕາແຊບຕານົວພຸ້ນນະ. ວ່າຕ້ອນຮັບທ່ານຜູ້ນຳເພິ່ນມາແຕ່ຮຽນແດ່ ກໍເລີຍວ່າກະກຽມຫຍັງກໍບໍ່ທັນມື້ນີ້. ຈັກໜ້ອຍຕິດຕາມຊົມຕອນກິນເດີພີ່ນ້ອງ. ອັນນີ້ກໍປີ້ງໄກ່ນ້ອຍ ສະຫາຍສອນເພິ່ນພັດຖິ່ນມາໄດ້. ອັນນີ້ປາຍມັນເນາະ ໂຕນີ້ ກົກມາລະໄປຂາຍລະ. ນີ້ອຸປະກອນເພິ່ນມື້ນີ້ ນ້ຳຊົ່ວ ຈີກກ່ອນ ຂໍເວລາຈີກກ່ອນພີ່ນ້ອງ. ຖືວ່າປາກະຕ່ອຍນີ້ກໍໄດ້ ປາສະແງງທອດກໍປີປາຍລະ ເພິ່ນທອດມາ ສະແງງທອດດົນແລ້ວເນາະ. ຖືວ່າຜັກບົ່ວຫົວຫອມຄົບເຊັດ ເຜັດ ເຂົ້າຂົ້ວ ເຂົ້າຂົ້ວມີແລ້ວບໍ່ຫົວໜ້າ? ມື້ນີ້ແຊບແນ່ນອນເພິ່ນວ່າເນາະ ບໍ່ມີໃຜເປັນນາຍໃຜເປັນລູກນ້ອງເດ້ ເຮັດກິນເອງ. ບໍ່ແມ່ນຂອງພະລາຊະທານຊະບໍ່ປະ ອັນນີ້ກໍໄດ້ ຊື້ເອົາຂ້າງໃນ ບໍ່ ກະດຽວພະລາຊະທານ. ຫົວໜ້າ ອັນນ່າ ຄົນຫຼໍ່ເຮົານີ້ເນາະ ຄົນຫຼໍ່ປະຈຳຊອຍເພິ່ນວ່າເນາະ. ຈາກພົວພັນເລື່ອງລົດເລື່ອງລາງແມ່ນມາຫາເພິ່ນເລີຍ ສະຫາຍບິກບ້ານນາເດີພີ່ນ້ອງເດີ. ຄຳແຫຼມ ຊັອດເດັດຄືໂຕນີ້ແຫຼະນີ້ ເມຍນາຍພັນເພິ່ນປີ້ງຢູ່ນີ້. ປີ້ງແຈ່ວໝາກກອກພີ່ນ້ອງເອີຍ. ອັນນີ້ຄົນອະນາໄມເຮືອນຄົວນີ້ເນາະ. ສີສັນມາແລ້ວພີ່ນ້ອງເອີຍ ຄົບເຄື່ອງເລື່ອງຜູ້ຍິງລະບາດນີ້ ພ້ອມເສີບລະ. ເອົາ ບາດນີ້ເລີ່ມໂຊເລດຽວແລ້ວເນາະ. ອັນນັ້ນບໍ່ມີເຫຼົ້າມີເບຍເດ້ນີ້ເນາະ. ທ່ານເລຍເຮີຈະຕິດຕາມຕອນຕໍ່ໄປ. ອັນນີ້ກໍມັກເຂົ້າປ່າພີ່ນ້ອງເອີຍ ຫຼົງປ່າຕະຫຼອດນີ້. ເພິ່ນມີເງິນປະກັນໄພຊັ້ນໜຶ່ງເດ້. ສີສັນງາມຕາ ລຳຍອງນີ້ພີ່ນ້ອງເອີຍ ບໍ່ມີວຽກເຮັດງານທຳນີ້. ໂອ້ ຫຼິ້ນຕະຫຼູດອີກ. ໂອ້ ຄັກອີ່ຫຼີນັ້ນນະ. ພຸ້ນນະ ອາຍນັ້ນນະ ນັ້ນນະ. ເອົາ ເອົາ ເຮັດອີກ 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 ເຮັດອີກ. ເອົາ ເອົາ ເຮັດອີກ. ເອົາ ອາຍແນ່ເນາະ ຢາກເຮັດຢາກໂຊແນ່. ເປັນແນວໃດ? ຂະໜາດບໍ່ໄດ້ຕັ້ງໃຈເຮັດເດ້ເນາະ. ເອົາເຜັດອີກບໍ່? ເປັນແນວໃດ? ບໍ່ເຜັດບໍ່? ເອົາຄຳຕຸ້ຍໆຈັກບາດດູ ເອົາຄຳຕຸ້ຍໆຈັກບາດດູ. ຊ້ຳພີ່ນ້ອງຕາຍນີ້ບໍ່ທັນໄດ້ລຸກງ່າຍເດ້ນີ້ເນາະ. ແຊບ ຝາກຄວາມຢາມສະຫາຍແຈແດ່ເດີ ຄິດຮອດຢູ່ວ່າ. ອັນນີ້ເພິ່ນ ປົກກະຕິເພິ່ນກໍບໍ່ກິນງູກິນຫຍັງດອກ ຫາກຈຳເປັນມື້ນີ້ ເພິ່ນຈຳເປັນກິນເນາະ. ຜູ້ໃດຢາກເຫັນເມນູເນາະ ມື້ໜ້າຕິດຕາມເບິ່ງ. ເລຍເຮີກໍຕິດຕາມນຳກັນໃນຊ່ອງອຸທິດທະວົງເນາະ ຢູທູບແຊນແນວ. ເອົາ ຝາກປີ້ງນົກນ້ອຍໃຫ້ຜູ້ໃດຕິດຕາມກິນນຳແດ່ເດີ. ເອົາ ຂອບໃຈ ມື້ໜ້າພໍ້ກັນໃໝ່.